າຍັງທານຂອງກິນ ລາບຊີ້ນນະພໍ່ໃຫຍ່ ຊື້ນຳເຈ້ດາວໄດ້ນີ້ມາໃຫ້ເດ້. ຂອບໃຈຫຼາຍ 60 ພັນເພິ່ນວ່າ ຫຼຸດໃຫ້ 50 ເຮັດພິເສດໃຫ້. ກິນລາບຊີ້ນນຳບໍ່ແລໄດ້ນີ້ໄດ໋. ອະນຸຍາດເດີພໍ່ໃຫຍ່ເດີ. ລືມໄມເພິ່ນ ບ່າວໄຊລົມກັບ ອັນນັ້ນແຫຼະ ມີແຕ່ນ້ຳ ມີແຕ່ນ້ຳບໍ່? ນ້ຳໃຈບໍ່? ນ້ຳໃຈພໍ ເວົ້າພື້ນເມຍ ພື້ນເມຍ ພື້ນເມຍ ອັນບໍ່ທັນໄດ້ແລ້ວກັນ. ເອົາແລ້ວ ລາວນັ້ນແລ້ວແລ້ວ ລາວນັ້ນ ຍັງບໍ່ແລ້ວບໍ່ພໍ່ໃຫຍ່? ເອົ້າ ຄອບເຂົາເປັນໄພ້ເປັນນາງເລີຍມາພີ້ເລີຍແມ່ນບໍ່? ເອົາກະໂຊບໝູມາແຫຼະ ອ້າຍນ້ອງຄອບເຂົາແຫຼະ ເປັນໄພ້ເປັນນາງ ບັດເມືອໂລດ ໜີບໍ່ສັ່ງນັ່ງບໍ່ລາ. ໂອ້ ຜິດໂຕນີ້ແຫຼະຊັ້ນເນາະ ເນາະ ຜິດໂຕນີ້ແຫຼະ. ຊິເວົ້າແນວໃດ ຜິດໂຕນີ້ແຫຼະ ເຈົ້າວ່າແນວໃດ ຮີດມີຂອງຕັ້ງໃດ ຈົນແບ່ງມັນປັນພາກແມ່ນບໍ່? ກະໂຊບຫົວເມືອນາງ ຫາງເມືອເຖົ້າໄດ້ໃຫ້ແຫຼະ ມາທາງນີ້ແຫຼະ. ອັນນັ້ນລະຂ້ອຍໄປປຶກສາກັບນ້ອງກັບນຸ່ງກັບບ້ານກັບເມືອງ ມັນບໍ່ຖືກເລີຍລັກເມືອ ບັດນີ້ຖືກໄໝ ຖືກໄໝເຂົາວ່າ ໄປບໍ່ສັ່ງນັ່ງບໍ່ລານີ້ ໄໝໄພ້. ໄໝໂຕລັກເມືອນີ້ ໂຕນີ້ ລັກເມືອນີ້ແລ້ວ ໄໝໄດ້ບັດນີ້ ຖືກໄໝໄດ້ 6 ບາດ 15 ລາດ 6 ລ້ານກັບໝູໂຕໜຶ່ງ ເຂົາໄໝບັດນີ້ນະ ໄໝໄພ້ນີ້ ໜີບໍ່ສັ່ງນັ່ງບໍ່ລານີ້. ຄັນວ່າຜິດແມ່ນແລ່ນພຽງຫຍັງກໍປຶກສາເວົ້າກັນຊະກ່ອນເຂົາ ເຈົ້າຈັ່ງເມືອໄດ້. ອັນນີ້ເມືອໂລດ ລັກເມືອ ຢູ່ບໍ່ໄດ້ກໍຕ້ອງປຶກສາກັນກ່ອນເນາະ. ເອົາແລ້ວ ຖ້າເມຍຜິດກໍບອກເມຍ ຖ້າຜົວຜິດບອກຜົວ. ອັນນີ້ວ່າຜິດຫຍັງ ເຂົາຖາມ ເອົາ ຜິດເມຍນັ້ນ ເຮົາຫຼິ້ນສັງຄົມ ແກ້ເບິດເທົ່ານັ້ນ ບໍ່ໄດ້ຕີບໍ່ໄດ້ຂ້າບໍ່ ເທົ່ານັ້ນບໍ່ ເທົ່ານັ້ນແຫຼະ ເຮັດໄດ້ຈັ່ງເມືອ ຈັກແລ້ວ ລັກເມືອ ເຮົາໄປເກັບໝາກມ່ວງແລ້ວເມືອແລ້ວ ເທົ່ານີ້ ບໍ່ໄດ້ ເຂົາຮ້ອງມາບັດນີ້ ຮ້ອງອ້າຍຮ້ອງນ້ອງເຂົາມາພີ້ ຂອງເອົາມາເຮືອນເດ້ ມາເວົ້າກັນຢູ່ພີ້. ແມ່ນແລ້ວເນາະ. ນັ້ນໃດ ບາດນີ້ນັ້ນ ແລ້ວເຂົາວ່າເຂົາຊິຮ້ອງມາບາດນີ້ ມາເວົ້າກັນຢູ່ພີ້ ຜິດຫຍັງກະເວົ້າ ເຂົາໄໝໄດ້ບາດນີ້ໃດ ໄໝ 6 ບາດ 15 ລາດເຂົາວ່າ ໃນບ້ານນີ້ ແປວ່າ 6 ລ້ານກັບໝູໂຕໜຶ່ງນະ ສີ່ດອກ. ເອົ້າ ພໍ່ໃຫຍ່ ອັນນັ້ນເດ້ຊະ ກະແຈໂຕເພິ່ນເຂົາເອົາເມືອນະ ຮູ້ແລ້ວບໍ່ວ່າມັນຢູ່ ເອົາ ມັນເອົາໄປເຊື່ອງເມັດກະຕາຫັ້ນ. ພຸ້ນ ຕຳຫຼວດຢູ່ອັນແຄມມັນວິລະພຸ້ນໂທ ຈະເອົາເມຍໃນໃສ ຢູ່ໃນກະຕາ ແລ້ວຂ້ອຍໄປເບິ່ງໃນກະຕາກໍເຫັນ. ກະຕາໃຊ່ພໍ່ໃຫຍ່ນະ ກະຕາໃນເຮືອນນັ້ນແຫຼະ ກະຕາຫ້ອຍມີໃນກົກເສົາຫັ້ນ. ແລ້ວມັນເອົາໂຕນັ້ນ ມັນຢ້ານຂ້ອຍນຳມັນນັ້ນ. ໂອ້ ມັນເອົາມາເຊື່ອງໄວ້ ເຊື່ອງໄວ້ກ່ອນເນາະ. ຄັນວ່າຂ້ອຍເຫັນກະແຈຢູ່ຫັ້ນ ຂ້ອຍກໍນຳມັນກະທັດແຕ່ວານນີ້ພຸ້ນແລ້ວ. ອັນນີ້ຄັນບໍ່ເຊື່ອງແມ່ນ ບັດນີ້ຂ້ອຍຫາບໍ່ເຫັນແລ້ວ ເຫັນບໍ່ ຂ້ອຍເອົາອັນເຫຼັກກັນ ຕັດເຫຼັກມາຕັດກະແຈນະອອກ. ກະແຈຂ້ອຍໃສ່ໂສ້ໃນຕີນນັ້ນເດ້ ຕີນລົດນັ້ນ. ບໍ່ ພໍ່ໃຫຍ່ ພໍ່ໃຫຍ່ໂທຖາມເພິ່ນອີກບໍ່ ເມຍນະ? ໂທຖາມເຊົ້ານີ້ນະ. ໃຜໄປສົ່ງເພິ່ນ ບໍ່ໄດ້ຖາມບໍ່ພໍ່ໃຫຍ່? ບໍ່ ຂ້ອຍບໍ່ໄດ້ຖາມໄປສົ່ງ ຂ້ອຍບໍ່ໄດ້ຖາມໄປສົ່ງນັ້ນອັນນີ້ ຂ້ອຍຖາມອັນ ເຈົ້າວ່າ ເຈົ້າເວົ້າແນວນັ້ນແນວນີ້ກັບຂ້ອຍ ເວົ້າໄປຫຍັງກັບເຈົ້າ ກໍເວົ້າແລ້ວ ເວົ້າຕາມເລື່ອງເຈົ້າເວົ້າຫັ້ນແຫຼ້ວ. ບໍ່ໃຫ້ຂ້ອຍຢູ່ຂ້ອຍນອນນຳ ເຈົ້າເວົ້ານະ. ເວົ້ານຳພວກອັນນັ້ນກໍດີ. ເຂົາຖາມວ່າເຈົ້າເປັນອັນນັ້ນອັນນັ້ນຊີ້ ເອົ້າ ເຈົ້າຫຼິ້ນສັງຄົມແຮງໂພດຈັ່ງຊັ້ນຈັ່ງຊີ້ເລີຍ ຂ້ອຍປົບໜີສູ້ເຈົ້າບໍ່ໄດ້ ຈັ່ງຊັ້ນຈັ່ງຊີ້. ຄັນສູ້ບໍ່ໄດ້ ໄປອັນເຮັດແຮງ ເຮັດຮຸນແຮງກັບເຈົ້າຫຼາຍ ກໍອ້າຍນ້ອງຂ້ອຍກໍມີ. ດຽວນີ້ຂ້ອຍບໍ່ມັກຈັ່ງຊັ້ນຈັ່ງຊັ້ນ ກໍບອກເວົ້າຕິ. ໂອ້ ອັນນີ້ຄືຂ້ອຍບໍ່ມີອ້າຍມີນ້ອງນີ້ ແລ່ນເມືອໂລດ ເອົາໝູ ເອົາອັນນັ້ນ ສັດສິ່ງເດຍລະສານທີ່ວ່າ ອັນມື້ນັ້ນນັ້ນ ມື້ແຕ່ງແປງຮີດຄອງນັ້ນ. ໂອ້ ກໍໂຊມ ມັນໂຊມມາ ຂ້ອຍກໍເອົາໃຫ້ນ້ອງ ແລ້ວເຂົາກໍຄອບພະພີທໍລະນີ ເຂົາເປັນໄພ້ເປັນນາງແຫຼະ ບັດຈັກເມືອ ເມືອໂລດ. ບໍ່ ພໍ່ໃຫຍ່ ບາດນີ້ບ້ານເພິ່ນຊິບໍ່ຜິດບໍ່? ຜິດບໍ່ ຢູ່ບ້ານທາງເພິ່ນນັ້ນແຫຼະ? ເອົາ ຈັກນຳເຂົາແລ້ວ. ຂະໜາດວ່າມາຄືວ່າເຈັບທ້ອງວ່າຜິດຮີດຜິດຫຍັງກໍຍັງເມືອນະ. ບັດລັກໜີມັນຊິບໍ່ຜິດບໍ່ທາງນັ້ນນະ? ອັນນັ້ນແຫຼະຈັ່ງວ່ານະ ກໍຜິດນັ້ນແຫຼະ ເຂົາຈັ່ງເວົ້ານະ. ແລ້ວຂ້ອຍຖາມບັດນີ້ແຫຼະ ແນວໃດຮີດຄອງສອງປະການເນາະ ຄັນວ່າອັນເຂີຍລັກໜີ ໄພ້ລັກເມືອບັດນີ້ນະ. ເອົ້າ ໄພ້ລັກເມືອນີ້ກໍທຳມະດາ ໜີບໍ່ຊັ່ງນັ່ງບໍ່ລາເນາະ. ເຂີຍໄປໃຊ້ອັນໄປໄຕ່ນະ ໄພ້ໄປນຳເຂົາ. ບາດນີ້ຂ້ອຍກໍໂທ ບໍ່ມາ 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 ແລ້ວກໍເອົາມາເສຍຮີດຂ້ອຍ. ນີ້ນະ ຮີດໄພ້ຂອງເຂີຍນະ ມັນມີເດ້ບັດນີ້. ທຳມະດາເພິ່ນເວົ້າວ່າ ເຂີຍໄປໄຕ່ໄພ້ໄປນຳ ຂ້ອຍໂທໄປວ່າບໍ່ມາ ບໍ່ມາແລ້ວຊິເຮັດແນວໃດບັດນີ້ ມີແຕ່ມາເສຍຮີດຄອງໃຫ້ຂ້ອຍລະຢາ. ເຂົາຢາກມາຢູ່ບໍ່ຊະພໍ່ໃຫຍ່? ຮະ? ເຂົາຢາກມາຢູ່ບໍ່ຊະ? ໃຜຊິມາ? ເຂົາຫັ້ນແຫຼະ ເຂົາຍັງຈະລົງມາຢູ່ບໍ່ທາງແມ່ເຖົ້ານະ? ເຂົາບັດຊິມາໄປສັງ ເຂົາບໍ່ຮ້ອງເອົາ ເຂົາບໍ່ມາດອກ. ໂອ້ ຊິຮ້ອງແລ້ວບັດນີ້ ຮ້ອງໃສ່ພຸ້ນແຫຼະ ປົກຄອງບ້ານເຂົາ ໃຫ້ເຂົາສົ່ງມາ ມາເວົ້າກັນນີ້ ມາເສຍ ຄັນວ່າບໍ່ມາອີ່ຫຼີຫຼໍ ກໍເສຍຄ່າຮີດຄ່າຄອງໃຫ້ຂ້ອຍ. ໂດຍ ໂດຍ 6 ບາດ 15 ລາດນະ 6 ອັນນີ້ລົດ ລ້ານກັບໝູໂຕໜຶ່ງ ແຕ່ງມາອີ່ຫຼີເນາະພໍ່ໃຫຍ່ເນາະ ເສຍເງິນເສຍຄຳ ບໍ່ແມ່ນເຮົາຊິໄປລັກເອົາມາເນາະພໍ່ໃຫຍ່. ບໍ່ແມ່ນເຮົາຊິລັກ ມາສົ່ງມື້ຕະບິດກໍຈົນແມ່ເຖົ້າມາເຮືອນເທິງຊານ ມາເບິ່ງເຮືອນເບິ່ງຊານ ແມ່ເຖົ້າກໍຊ່ອງແມ່ເຖົ້າເພິ່ນມາ ນ້ອງສາວອີກຜູ້ໜຶ່ງ ລູກອີກສອງຄົນ ມານັ້ນ ຄ່າເມືອ ຄ່າມາ ຂ້ອຍເສຍເບິດ ເງິນຄຳ ເອົາເຂົ້າໃຫ້ມາກິນອີກເນາະພໍ່ໃຫຍ່. ເອົາເຂົ້າໃຫ້ກິນອີກ ເອົາໄກ່ໃຫ້ອີກ ສິ້ນຜ້າໜ້າແພອີກໃຫ້ແມ່ເຖົ້າ ຊ່ຳໃດຈະຂ້ອຍໃຫ້ ໄກ່ອີກ ໂດຍ ຜ້າຫົ່ມອີກ ເນາະ ເທົ່າໃດອີກ ເງິນກໍ 1,500,000 ອີກ ໃຫ້ຈ້າງລົດເມືອ ຊ່ຳໃດຂ້ອຍເຮັດກັບແມ່ເຖົ້າແມ່ນາຍ ຄວາມດີເນາະ ບັດເມຍເມືອມາຄອບເຂົ້າແລ້ວ ນາງຫາງໄກ່ລັກເມືອໂລດ ບໍ່ຈັກເວລາເມືອ ແລ້ວຂ້ອຍກໍໄປຫາ ເຂົາໄປຫານ້ອງຫານຸ່ງຫາອັນນັ້ນ ຍາດຂ້ອຍຫວ່າງເຊົ້ານີ້ ເຂົາວ່າບໍ່ໄດ້ແລ້ວ ເຂົາເມືອແບບນີ້ ດຽວນີ້ຫັ້ນບໍ່ໄດ້ ເຂົາວ່າ ແປວ່າຮ້ອງເຂົານະມາເວົ້າກັນ ເມືອນີ້ ເຂົາວ່າ ໂອ້ຍ ແນວໃດກໍບໍ່ມາ ແນວໃດກໍບໍ່ຄອບແລ້ວ ໄໝ ບໍ່ ພໍ່ໃຫຍ່ ຂໍອະນຸຍາດຖາມໜ່ອຍກໍພໍ່ໃຫຍ່ ຄຳນະກໍເອົາເມືອອີ່ຫຼີບໍ່ ຄຳ ບໍ່ເຫັນເທົ່າດຽວນີ້ນະ ມັນກໍຊິເອົາເມືອແລ້ວວ່າ ຈັ່ງມັນບໍ່ເຫັນ ຄຳ 2 ບາດ ຄຳ 2 ບາດຫັ້ນໃດ ເຈົ້າບໍ່ເຫັນບໍ່ ຈະເມຍຂ້ອຍແຂນໂຕເລ່ນໂຕເລ່ນ ເຫັນຫັ້ນແຫຼ້ວ ຕອນນັ້ນກໍເຫັນຢູ່ ກໍຫຼາຍບໍ່ ພວກ SP ມາຢູ່ນີ້ກໍເຫັນຫຼາຍຄົນ ບໍ່ແມ່ນບໍ່ເຫັນ ມື້ທີ່ເມືອນັ້ນເອົາໃຫ້ຂ້ອຍ ມື້ທຳອິດນັ້ນ ເອົາໃຫ້ແລ້ວເນາະ ເອົາໃຫ້ແລ້ວ ຂ້ອຍກໍປະເມຍນັ້ນກໍຕົກກັບອັນປະຫຼັດແຂນນັ້ນ ປະຫຼັດແຂນຍັງຢູ່ນີ້ ໃສ່ສ້ອຍອັນ 2 ບາດນຳບໍ່ເຫັນ ຢູ່ອັນໃດຊັ້ນ ປາ 2 ບາດຕົກເທົ່າໃດ ໃສ່ລົມເປັນເງິນກີບ ເວົ້ານະວ່າເຈົ້າຊິເອົາເມຍຢູ່ເຊໂປກ ເຊໂປກ ຢູ່ ເອົາເຈົ້າເມືອແລ້ວກໍບໍ່ທັນໄດ້ເອົາດອກ ເວົ້າ ເອົາກ່ອນ ຄ່ອຍເວົ້າດອກ ຊື່ໆເນາະ ເວົ້າໄປຊື່ໆ ເວົ້ານຳໝູ່ເຈົ້ານະ 70 ລ້ານພຸ້ນແຫຼະເນາະ ກໍຂອງແນວເຈົ້າເມືອເນາະ ເອົາແລ້ວ ເຈົ້າວ່າຊິເອົາເມຍຢູ່ຫັ້ນຢູ່ນີ້ ເອົາ ເຈົ້າບໍ່ມາກໍເວົ້າກັນແລ້ວ ແຮວລ້ານຂ້ອຍກໍເອົາອີ່ຫຼີແລ້ວ ເມຍນີ້ຂ້ອຍບໍ່ປະດອກ ຂ້ອຍບໍ່ຢ່າດອກ ທາງເອົາເມຍນີ້ ເອົາແທ້ ເອົາຫຍັງກໍເອົາ ຊິເອົາເມຍຕໍ່ອີກບໍ່ ພໍ່ໃຫຍ່ບໍ່ ເອົາ ບໍ່ ບໍ່ເອົາຕໍ່ ຊິຢູ່ນຳໃຜ ຂ້ອຍກໍຢູ່ຜູ້ດຽວ ຢູ່ຜູ້ດຽວເນາະ ພໍ່ໃຫຍ່ເນາະ ແມ່ນຂອງພໍ່ໃຫຍ່ ແຕ່ວ່າເອົາລູກເມຍມາກິນນີ້ກໍທັງລູກທັງເຕົ້າອ້າຍນ້ອງກໍດີມົກດີໃຈເນາະ ຂ້ອຍກໍບໍ່ແມ່ນໄປເອົານີ້ ກໍບໍ່ແມ່ນນ້ອງຂ້ອຍ ແມ່ນບໍ່ ຫຼານຂ້ອຍ ອັນຫຼານຂ້ອຍກໍສອງ ນ້ອງຂ້ອຍ ຫຼານສາມເຮີ້ຍ ນ້ອງຂ້ອຍຜູ້ໜຶ່ງ ບັດນີ້ກັບອັນໝູ່ຂ້ອຍຜູ້ໜຶ່ງອີກ ໄປນຳກັນຫັ້ນ ຫ້າຄົນພຸ້ນໄປ ມື້ໄປນະ ບໍ່ແມ່ນນ້ອຍໃດ ໄປເວົ້າກັນກັບລາວ ມາບັດນີ້ແມ່ເຖົ້າກໍມາຫ້າຄົນຄືກັນ ມານະ ຈົດເຕັມລົດອັນພຸ້ນແຫຼະມານະ ເຕັມລົດກະບະ ມາກໍໄດ້ ມາກໍໄດ້ສອງຄືນເນາະ ສອງຄືນແລ້ວເມືອ ເມືອແລ້ວບັດນີ້ແລ້ວກໍ ຂ້ອຍກໍເອົາເງິນໃຫ້ 1,500,000 ໄກ່ຫົກໂຕ ເຂົ້າສອງສອບ ສິ້ນໄໝນັ້ນສາມຜືນ ເສື້ອທຳມະຊາດນະກະສີ່ຫ້າຜືນພຸ້ນແຫຼະ ເທິງເສື້ອລູກ ກໍເທິງເສື້ອແມ່ເຖົ້າ ເທິງເສື້ອນ້ອງສາວ ໄປຊື້ຢູ່ຕະຫຼາດບໍ່? ຜ້າຫົ່ມອີກ ຜ້າຫົ່ມໂຕໆອີກກັບຜືນໜຶ່ງອີກ ເອົາເມືອນັ້ນ ມີແຕ່ແນວເອົາໃຫ້ເນາະພໍ່ໃຫຍ່ເນາະ ແລ້ວ ປານນັ້ນຍັງວ່າບໍ່ດີເນາະພໍ່ໃຫຍ່ ຈັກຊ່ຳໃດແລ້ວຂ້ອຍເຮັດນຳແມ່ເຖົ້າປານນັ້ນ ປານນັ້ນລັກເມືອ ລັກໜີແຕ່ຂ້ອຍ ຂ້ອຍເຮັດໄປຫຍັງ ວ່າຂ້ອຍນີ້ຫຼິ້ນສັງຄົມເບິດເທົ່ານັ້ນ ຄັນວ່າຕີບໍ່ ບໍ່ ເຮັດຫຍັງ ຫຼິ້ນສັງຄົມ ເຮັດໄດ້ຊັ້ນ ສັງຄົມໄປຫຍັງກະດຽກກະດອກ ຈົນວ່າປົບໜີນີ້ ຂ້ອຍກໍຈັກນັ້ນແຫຼະ ບັດນີ້ປົບ ທຳມະດາກໍໄປສັ່ງນາງລາແມ່ນລະວະ ໄພນາງຫາງໄກ່ ຖືກຂ້ອຍໄປສູ້ເມຍເດ້ ຂ້ອຍຢາກມາຂ້ອຍມາໂລດ ເຂົາມີໄມບໍ່ເນາະ? ເຈົ້າບໍ່ໄມຂ້ອຍບໍ່ຊັ້ນ? ມັນຮີດມີຂອງຕັ້ງນີ້ເວົ້າສະບາຍ ສະບາຍ ໄມແລ້ວພໍ່ໃຫຍ່ ຈັ່ງວ່າມັນແລ້ວບໍ່ ບໍ່ທັນໄດ້ແລ້ວໃດ ກໍມາເສຍຮີດເສຍຄອງໃຫ້ຂ້ອຍ ຄ່າຮີດບ້ານຄອງເມືອງ ຮີດເຮືອນຄອງຊານຂ້ອຍແລ້ວ 6 ບາດ 15 ລ້ານ 6 ລ້ານກັບໝູໂຕໜຶ່ງແລ້ວ ເມືອໂລດ ຢາກເມືອກໍເມືອ ບໍ່ຢາກຢູ່ກໍຕາມ ຄັນເວົ້ານັ້ນມາຢູ່ນີ້ນັ້ນ ຂ້ອຍເອົາຫຍັງໃຫ້ ບໍ່ໃຫ້ເອົາຄືນ ຄຳ 4 ບາດກໍຕາມ 5 ບາດກໍຢ່າ ເອົາໃຫ້ຖືກກໍບໍ່ໄດ້ ໃຫ້ເອົາໃຫ້ເມຍເລີຍ ເວົ້າ ຂ້ອຍຄິດໃນໃຈຂ້ອຍດອກ ແຕ່ນີ້ຫາຕາຍກໍຄືຊິບໍ່ພໍ້ແນວນັ້ນນະ ຂ້ອຍຊິໄປໃຫ້ແຂນນະ ແຂນມັນເອົາເລີຍ ໂອ້ ແຂນເອອວດຢູ່ໃນເຮືອນໃນຊານເນາະ ທຳມະດາເຈົ້າຢູ່ ຢູ່ບໍ່ທີ່ນີ້ຖາມເອົາ ບັດທີນີ້ຂ້ອຍກໍຖາມເອົາແລ້ວຂອງຂ້ອຍ ເນາະ ບໍ່ໃຫ້ເອົາຄືນ ໂອ້ ສ່ຳກັນກັບ ມັນຊິສ່ຳຄວາຍແລ້ວວະຂ້ອຍນີ້ ໂອ້ ສ່ຳນັກປຸ້ນເນາະພໍ່ໃຫຍ່ເນາະ ມັນກວ່າໂຈນໄດ້ໃຫຍ່ຍັງບໍ່ສ່ຳອັນນີ້ນີ້ ກວ່າໂຈນໃດ ກວ່າໂຈນອັນນີ້ນະ ເຈົ້າຊິວ່າແນວໃດອີກ ອັນເມຍຜູ້ນີ້ນະ ໃຫ້ເພິ່ນ ຂະໜາດ ຂະໜາດເລີຍ ຜູ້ຫາໃຫ້ນະກະ ໂອ້ ຈະແມ່ນຊາດແມ່ນມົກແມ່ນໃຈຄັກ ຊາດມັນແມ່ນຄັກ ຄົນບໍ່ແມ່ນໂລເລໂລລາ ບໍ່ ເວີຍ ຄົນທຸກ ທຸກອີ່ຫຼີ ອັນຕູບຂ້ອຍນັ່ງ ໝູ່ເຈົ້ານັ່ງນີ້ ຍັງຊິລື່ນເມຍ ເຮືອນເມຍຂ້ອຍອີກ ນອນສຸດຫົວສຸດຕີນພຽງ ໄປເບິ່ງໂລດ ເສຍດາຍແຕ່ບໍ່ແຫຼະ ບໍ່ໄດ້ໄປຖ່າຍຄລິບຢູ່ພຸ້ນເນາະພໍ່ໃຫຍ່ເນາະ ເປັນແນວໃດພໍ່ໃຫຍ່ ເຂົາບໍ່ໃຫ້ໄປຖ່າຍບໍ່ ຫຼືວ່າຈັ່ງໃດ? ເອົ້າ ກໍໄດ້ຄືກັນນັ້ນແຫຼ້ວ ຜູ້ໄປນຳຂ້ອຍນີ້ຫ້າຫົກຄົນ ເຂົາກໍເຫັນເບິດແລ້ວ ອັນເຮືອນເມຍນະ ອັນນີ້ເຮືອນເມຍ ອັນນີ້ເຮືອນປ້າ ອັນນີ້ເຮືອນນ້ອງສາວ ອັນນີ້ເຮືອນແມ່ເຖົ້ານີ້ ລຽນກັນມານັ້ນ ເຮືອນນັ້ນສາມສີ່ຫຼັງນະ ຢູ່ໃນຫັ້ນສີ່ຫຼັງ ຢູ່ໃນມຸ້ງອັນນັ້ນຫັ້ນ ສີ່ຫຼັງເຮືອນ ຊິນັ້ນພຽງອີກ ເປັນແນວນັ້ນເນາະ ບັດນີ້ເນາະ ເວົ້າແນວໃດອີກ ເຈັບໃຈຄັກເນາະພໍ່ໃຫຍ່ເນາະ ໂອ້ຍ ຂ້ອຍເວົ້າ ຄືຈັ່ງມາເວົ້າ ປະໂທລະສັບ ໂທລະສັບ ຢູ່ທີ່ໃດພໍ່ໃຫຍ່ ຢູ່ໃນອັນນັ້ນ ຮ້ານລົດ ເອົາມາໃຫ້ເພິ່ນແດ່ ອັນ ຊິເອົາກັນ ອັນນັ້ນ ເອົາກະໂຕກັນ ອັນນັ້ນ ຂຶ້ນໄປໃສ່ອັນນັ້ນລະ ກະໂຕ ຖືລົງມາ ໝາກມ່ວງ ບໍ່ພໍ່ໃຫຍ່ ບໍ່ຄິດຈະເມືອຖາມຢູ່ພຸ້ນຫຼືບໍ່ ຫຼືວ່າຊິພ້ອມເຖົ້າແກ່ນາຍໂຮມໄປແບບຊັ້ນບໍ່ ໄປແບບຊັ້ນບໍ່ ຫຼືວ່າ ເມືອແນວໃດ ມີຜູ້ຖາມໃຫ້ຢູ່ນັ້ນ ຫຼານຂ້ອຍກໍຢູ່ພຸ້ນ ແລ້ວຖາມແລ້ວບໍ່ມາ ເມື່ອມີວຽກມີງານຫຍັງກໍເວົ້າຄືອັນຂ້ອຍເວົ້າຫັ້ນແຫຼະ ຢ້ານວ່າຢາກເມືອຖາມກັບປາກຕົວເອງ ບໍ່ເມືອກໍໄດ້ເນາະ ແນວນັ້ນເນາະ ພະນັກງານຢູ່ໃນອັນບ້ານເຂົານຳກໍແຮງກວ່າເມືອຖາມແລ້ວວ່າ ລາວແຮງຖາມແຕ່ວານນີ້ພຸ້ນ ຜິດ ຢ້ານວ່າບໍ່ຄັກບໍ່ແນ່ເນາະ ຢາກເມືອເຫັນໜ້າເມຍ ແລ້ວຈັ່ງເມືອມາເວົ້ານຳເມຍຄັກແນ່ເນາະ ບໍ່ເມືອ ຂ້ອຍໂທໃສ່ເຊົ້ານີ້ ແມ່ນຫຍັງ ໃສ່ຂ້ອຍ ໂທ ຂ້ອຍວ່າຢ່າເວົ້ານັ້ນຫຼາຍ ຂ້ອຍຢາກຖາມເຈົ້າວ່າເມືອກໍບໍ່ບອກຂ້ອຍ ຊິເມືອບອກເຮັດຫຍັງ ເຈົ້າວ່າຊິເອົາເມຍແຫຼະ ເອົ້າ ເອົາເມຍໃນໃສວະ ເອົາເມຍຢູ່ເຊໂປນ ເອົານັ້ນແຫຼະ ຂ້ອຍຢ່າງນີ້ແຫຼະ ເຈົ້າເວົ້າກັບຂ້ອຍຈັ່ງຊັ້ນຈັ່ງຊີ້ ຂ້ອຍຈັກບໍ່ເອົາ ເວົ້າໄປຫຍັງກັບເຈົ້າ ກໍເວົ້າອັນນີ້ແຫຼະແມ່ນບໍ່ ເວົ້າພື້ນເຈົ້າເມືອຫັ້ນແຫຼະເນາະ ເວົ້າພື້ນເຈົ້າເມືອຫັ້ນແຫຼະ ເມືອບໍ່ບອກບໍ່ເວົ້າ ຄືກັນກັບອັນພວກອັນ ອັນນີ້ມາລົງອັນສິບຂ້ອຍຫັ້ນແຫຼະ ເຂົາກໍຖາມເປັນໃດເມຍຈັ່ງເມືອ ຂ້ອຍກໍເວົ້າຕາມເຈົ້າເມືອຫັ້ນແຫຼະ ເນາະ ຂ້ອຍໄປເກັບໝາກມ່ວງຢູ່ຫັ້ນຢູ່ຫັ້ນ ເຈົ້າລັກເມືອ ເຈົ້າບອກຂ້ອຍບໍ່ເມືອນັ້ນ ຄືວ່າຕຸລັກເມືອໂລດ ກະແຈລົດກໍເອົາມ້ຽນ ຢ້ານຂ້ອຍນຳທັນ ຊ່ຳໃດຊັ້ນ ເຫັນບໍ່ ຄັນວ່າຂ້ອຍຖາມເອງນະບໍ່ບອກຊ້ຳກະແຈນີ້ກໍດີ ອັນນີ້ຜູ້ໃດພະນັກງານຜູ້ໃດຖາມໄດ ຈັ່ງບອກວ່າຢູ່ໃນຫັ້ນໃນຫັ້ນ ລາວກໍໂທມາບອກຂ້ອຍວ່າຢູ່ໃນຫັ້ນເດີກະແຈ ຂ້ອຍໄປເບິ່ງກໍແມ່ນອີ່ຫຼີ ຢູ່ໃນຫັ້ນອີ່ຫຼີ ໄປເຊື່ອງເຮັດໄປຫຍັງ ຢ້ານຂ້ອຍນຳທັນ ແມ່ນ ປານນັ້ນແຫຼະ ເຫັນບໍ່ແຫຼະ ປົບໜີນັ້ນ ໂຈນທີໜຶ່ງໂລດໂຈນອັນນີ້ນັ້ນ ກວ່າຄົນນັ້ນໄປນັກປຸ້ນນັ້ນ ອັນນີ້ປຸ້ນຕາເຫັນໂລດແຫຼະ ອັນນີ້ນະ ເມຍຜູ້ນີ້ນັ້ນ ຖ້າໃຜເອົາໄປອັນເມຍຜູ້ນີ້ນັ້ນ ຜູ້ນັ້ນຮັ່ງນັ້ນ ຂ້ອຍຊິຂໍດົມຫຳມັນ ຜົວມັນນັ້ນ ໂອ້ ອັນເມຍຜູ້ນີ້ໃດ ໂອ້ ໂອ້ ເອົາໂລດ ສະເພາະຜົວເກົ່າມັນຕີຈົນແຂ້ວຫັກເບື້ອງເທິງນີ້ເຫຼັ້ມໜຶ່ງ ກໍຄອບມັນໄປບໍ່ຈັກເວົ້າບໍ່ຢູ່ຄວາມນີ້ແຫຼ້ວ ມັນຕີຄົນ ອັນນັ້ນບັດຄົນຢາມ້າຊ້ຳ ໂອ້ຍ ກຳປັ້ນມັນຟາດໃສ່ລົດໂຍ ມັນຄັກປານຫຍັງ ປານນັ້ນຄືນຫາມັນສາມເທື່ອສີ່ເທື່ອ ໂຍ ຈົນໄດ້ລູກສອງ ຊິອຳໄປຫຍັງອີກ ຢ່າມັນ ຂ້ອຍກໍດີ ມາຫາຂ້ອຍນີ້ ມັນບໍ່ແມ່ນມານະ ມາຢາກໄດ້ ຂ້ອຍຈັກເບິດແລ້ວ ຢາກໄດ້ນັ້ນ ຢາກໄດ້ນີ້ ຢາກໄດ້ສິ້ນ ຢາກໄດ້ເສື້ອ ສິ້ນເສື້ອຜ້າແພລູກຂ້ອຍອັນເກົ່ານັ້ນ ຮຸບເມືອເບິດ ບັດຊິຍັງໄປຫຍັງ ພໍ່ໃຫຍ່ ພໍ່ໃຫຍ່ຢາກຮູ້ແລ້ວບໍ່ ໃນໃຈແລ້ວບໍ່ວ່າເຂົາອັນນັ້ນຢາກມາເອົາຊື່ໆ ເອົ້າ ກໍຮູ້ແລ້ວ ໂອ້ ບັດນີ້ແຫຼະຈັ່ງຮູ້ ແຕ່ກີ້ວ່າ ຄິດວ່າເອົາຊື່ໆເນາະ ພໍ່ໃຫຍ່ ມາຊັກມາອັນນັ້ນນະວ່າຊິຫຸ້ມ ຊິຖືຢູ່ນີ້ ໂອ້ ບັດຊັກແລ້ວ ແລ້ວກໍຮຸບໃສ່ກະເປົາ ແລ້ວກໍຮຸບເມືອ ບັດນີ້ເອົາເມືອເນາະ ເອົາເມືອແລ້ວກໍເອົາມາສອງສາມໂຕ ມາເທື່ອທີສອງນຳກັບຂ້ອຍນີ້ ສອງສາມໂຕ ມາແລ້ວກໍຂ້ອຍຖາມເນາະ ອັນເສື້ອເຄື່ອງນຸ່ງນອນເນາະ ຢາກໄດ້ ຢາກຄູ່ໜຶ່ງກໍບໍ່ເອົາ ເອົາສອງ ໂອ້ ບັດມາແລ້ວບໍ່ຖືມາຊະ ປະຢູ່ເຮືອນແມ່ພຸ້ນ ຊ້ຳມາສົ່ງຂ້ອຍ ມາສົ່ງຮອດເຮືອນແລ້ວກໍໄດ້ຄືນໜຶ່ງ ຄືນທີສອງນີ້ກໍມື້ເຊົ້າມາກໍເມືອ ສະແດງວ່າເພິ່ນວ່າເພິ່ນເຈັບທ້ອງ ຢາກໃຫ້ພໍ່ໃຫຍ່ມາສົ່ງເພິ່ນ ອັນນັ້ນບໍ່ຢາກໃຫ້ຂ້ອຍເມືອເດ້ ບໍ່ເມືອບໍ່ຢາກມາເດ້ ຊຸດນັ້ນ ຂ້ອຍບັດຢ້ານບ້ານເມືອງເວົ້າວ່າ ອັນເຈັບທ້ອງເຈັບໄສ້ບັດປະເມຍເມືອຜູ້ດຽວນະ ຫາເປັນນຳຖອກນຳທາງ ເຈົ້າບັດຄືວ່າລູກເມຍບັດອັນນັ້ນວ່າ ຂ້ອຍເມືອສົ່ງຮອດເຮືອນ ຂ້ອຍເມືອຮອດເຮືອນ ວ່າຜິດຜີຜິດສາງ ບັດຜິດຜີຫຍັງ ເມືອບໍ່ເຫັນເວົ້າແນວໃດ ໂອ້ ໜັກເນາະ ຂ້ອຍຈັ່ງວ່າ ເອົາ ໂອ້ຍ ມັນໂຈນເບິດເຮືອນອັນນັ້ນ ໂອ້ ຄັນຮັ່ງມີດີກວ້າງອີ່ຫຼີຫຼໍ ຂ້ອຍກໍບໍ່ວ່າດອກອັນນີ້ ໂອ້ໂກຍ ເວົ້າພື້ນນັ້ນ ເຂົ້າກໍຊິກິນກໍບໍ່ມີ ດິນນັ້ນ ຄັນວ່າ 10 ຄູນ 10 ກໍບໍ່ແມ່ນອີກ ອັນທັງສັ້ນນີ້ຊິວາງ 5-6 ແມັດ ທັງຍາວນີ້ກໍຊິວາງ 10 ປາຍແມັດ ເບິດໃນເຮືອນສີ່ຫຼັງນັ້ນ ໂອ້ ຄັນຊິປຸກໃຫຍ່ອີ່ຫຼີນັ້ນ ຄືເຮືອນເຮົານີ້ ບໍ່ລົມຮອດຫຼັງໜຶ່ງ ຂ້ອຍເບິ່ງຄັກແລ້ວນາ ບັດຊິນັ້ນພຽງ ຄັນບໍ່ໄປຮັບຈ້າງຢູ່ອັນວິລະນັ້ນບໍ່ ຫຼືວ່ານັ້ນນະ ບໍ່ໄດ້ກິນຮອດເຂົ້າໃນເຮືອນອັນນັ້ນນະ ຊິເວົ້າອັນນັ້ນພຽງ ໂອ້ຍ ຫາເງິນພໍໄດ້ຊື້ເຂົ້າກິນແຫຼະ ອັນນີ້ມານີ້ ເຫັນບໍ່ ຫວ່າງກີ້ນີ້ກໍດີ ໃຫ້ຂ້ອຍໄປເສຍວັນທີ 5 ນີ້ 20 ລ້ານ ເສຍວັນທີ 5 ນີ້ 20 ລ້ານໃຫ້ເພິ່ນ ພໍໄດ້ຊິເອົາເງິນ 20 ລ້ານນີ້ໄປຊື້ເຂົ້າກິນນັ້ນ ງົວຄວາຍນັ້ນເດືອນສອງພຸ້ນຈັກເສຍກໍໄດ້ ບໍ່ແມ່ນຊິເສຍພ້ອມກັນໄດ໋ ເອົາ ຂ້ອຍມາຄິດເບິ່ງແມ່ນແລ້ວວ່າ ຫາກຂ້ອຍຊິໄປເສຍ ຂອງຢ່າງນີ້ແລ້ວອັນນັ້ນນະ ມື້ນີ້ເຂົາກໍຝາກເງິນມາໃຫ້ຂ້ອຍ ຂ້ອຍວ່າຊິໄປເສຍແຕ່ກີ້ນັ້ນ ບາດນີ້ນະເປັນບາດນີ້ແຫຼະ ໂອ້ໂຫຍ ນີ້ຂ້ອຍກໍໄປເສຍໃຫ້ຜູ້ໃໝ່ພຸ້ນແຫຼະບາດນີ້ ຂ້ອຍໄປຊິວົນໄປຫຍັງອີກ ເປັນແນວນັ້ນດອກ ຄັນວ່າ ໂອ້ຍ ອ້າຍນ້ອງກໍມີ ພໍ່ມີກໍມີ ກໍຄືລຸງແຫຼະ ເວົ້າກັນບໍ່ຫຼາຍ. ຄົນວັນນີ້ກໍເອົາມາໃຫ້ ຄົນໂລໂລເລເລ ຂ້ອຍໂລເລພີສັງ ແມ່ນຫຍັງກໍບໍ່ໄດ້ເສຍໃຫ້ພໍ່ເຖົ້າແມ່ນາຍນັ້ນ. ຂ້ອຍຢາກຖາມເບິ່ງວ່າຄົນໂລເລນັ້ນ ໂອ້ຍ ເຂົາເວົ້າໃສ່ພໍ່ໃຫຍ່ໂລເລບໍ່ ແນວນັ້ນບໍ່? ເອີ ເວົ້າໃສ່ໝໍຫຼາຍພໍ່ລ່າມຂ້ອຍພຸ້ນ. ໂອ້ ຄົນວັນນີ້ກໍເອົາມາໃຫ້ວ່າຊັ້ນ ອັນພໍ່ເຖົ້າໄດ໋ນີ້. ໂລເລຫຍັງ? ຄັນວ່າໝູ ຢາກກິນໝູ ຂ້ອຍກໍເສຍໃຫ້ຄ່າໝູ. ຢາກໄດ້ເງິນຄ່ານ້ຳຫົວໝູ ຂ້ອຍກໍເສຍໃຫ້. ເຈົ້າບ້ານຂ້ອຍກໍເສຍໃຫ້ ຍັງບໍ່ໄດ້ເສຍຕັ້ງແຕ່ອັນຮີດອັນ 20 ລ້ານນີ້ ຂ້ອຍຍັງຊິໄປເສຍໃຫ້ ຜັດກັນວັນທີ 20 ອັນວັນທີ 30 ນະ. ໄລຍະນະໂຍບາຍຂ້ອຍວັນທີ 5 ຄັນກາຍຫັ້ນລະໄໝຂ້ອຍໝູໂຕໜຶ່ງກັບເງິນ 2 ລ້ານວ່າ. ຄັນກາຍອັນວັນທີ 5 ນະ ມີແຕ່ໄໝກັບໄໝເນາະ. ເອີ ມີແຕ່ໄໝກັບໄໝລະ ຂອງຢາກກິນນັ້ນເດ້. ໄໝຢາກກິນນັ້ນ ເຮັດໄດ້ຊັ້ນ. ໂດຍ ຊິມີວຽກໄປສັງ. ແຕ່ວ່າຂ້ອຍນັ້ນໂລໂລເລເລ ໂອ້ຍ ແມ່ນແລ້ວ ໂລເລນັ້ນໃດເດ້. ຂ້ອຍໂລດ ປ້າວ່າ ອັນນັ້ນລະຂ້ອຍຫຶນໃສ່ໝໍຫຼາຍຜູ້ເວົ້ານັ້ນ ບໍ່ແມ່ນຄົນໂລເລນະ. ມັນຊັດມັນງາມຄັກອີນາຍອັນນີ້ນະ. ຄັນໃຜເອົາ ເອົາໂກຍ ຄັນໝໍນັ້ນບໍ່ທຸກນຳອີນາຍອັນນີ້ນັ້ນ ຊິຂໍດົມຫຳມັນເປັນຜົວນັ້ນ. ຄັນມັນເຮັດແບບນີ້ ມານອນຢູ່ນີ້ ເມື່ອຍນອນນີ້ ຂຶ້ນໄປນອນຢູ່ເທິງ. ແມ່ນຄວາມພໍ່ໃຫຍ່ເນາະ. ຂ້ອຍນັ້ນຄັນໝາກມ່ວງເຕັມຕີນເບິດມືຜູ້ດຽວຂ້ອຍນັ້ນ. ເອີ ບໍ່ຊ່ອຍບໍ່ພໍ່ໃຫຍ່? ເອົາ ມັນຊິຊ່ອຍພຽງ. ໂອ້ ນອນຢູ່ນີ້ແມ່ນງົວນີ້ຊິປ້ອນຫົວເຂົ້າຄອກແຫຼະ ເອົາໄລ່ງົວເຂົາແດ່ເຮີ້ຍ ຂີ້ຄ້ານ. ເອົາ ເມຍໃຜເປັນແບບນີ້ນັ້ນ ອັນພານະເມຍຜົວຮັ່ງນັ້ນ ຂີ້ຄ້ານ. ເຈົ້າເຮັດໄປຫຍັງຢູ່? ເອົ້າ ຂ້ອຍຄັນໝາກມ່ວງແດ່ ຄັນໄດ້ຄ່ຳມືດແລ້ວຍັງຄັນ ອັນນີ້ບໍ່ ເຫັນບໍ່ເວົ້າກັບຂ້ອຍນະ. ໂອ້ ແທ້ງົວນີ້ໄລ່ເຂົາກໍບໍ່ໄດ້ເບິດຊ້ຳ ຍັງສາມໂຕບໍ່ໄດ້ເຂົ້າ ກໍຢ່າເລີຍ ອັດປະຕູ ຢ່າ ຂ້ອຍກໍຢ່າມັນ ແມ່ມັນເຂົ້ານັ້ນແຫຼະ ລູກມັນຢູ່ທາງນອກກໍຢ່າມັນ ຂ້ອຍນັ້ນນະ. ຄວາມອົດຫັ້ນນະ ບໍ່ຢາກເວົ້ານັ້ນນະ. ແພງເມຍແລ້ວເນາະ ພໍ່ໃຫຍ່ເນາະ. ຊິເວົ້າອັນນັ້ນໄປຫຍັງ? ເອົາ ໂອ້ຍ ຂ້ອຍຈະມາເບິ່ງ ໂອ້ໂກຍ ຂ້ອຍມາຄິດເບິ່ງ ບັດມັນເມືອມັນໄປແລ້ວບັດນີ້ ຄັນຜົວມັນບໍ່ຕີນັ້ນ ອັນນີ້ນະ ຂ້ອຍນັ້ນເຖົ້າໄດ໋ນີ້ໄດ໋. ຄັນວ່າໄວລຸ້ນນັ້ນ ໂອ້ຍ ມັນຍ່ອງຫົວ ແຕ່ມັນບໍ່ໃຫ້ເຮັດມັນພຸ້ນແຫຼ້ວ ເຂົາຍ່ອງຫົວມັນນັ້ນ. ເອົາມາບໍ່ທັນພໍອາທິດ ຖາມຂ້ອຍຢາກຫຼິ້ນຢາກກິນ ຂ້ອຍມານ ຂ້ອຍມານ ມານຜູ້ໃດ? ມານມາແຕ່ເຮືອນໂຕພຸ້ນບໍ? ຜູ້ໃດເຈິງຮີໂຕນັ້ນ ຈັກມານມາໃສນີ້? ເພິ່ນຫາບໍ່ໃຫ້ພໍ່ໃຫຍ່ນອນນຳ ແລ້ວເພິ່ນເວົ້າວ່າເພິ່ນນະມານບໍ່ພໍ່ໃຫຍ່? ເຮີ້ຍ ບໍ່ຊັ້ນເວົ້າວ່າມານ ແລ້ວ. ອັນນີ້ໄໝໄດ້ບໍ່ພໍ່ໃຫຍ່? ເອົ້າ ໄໝໄດ້ບໍ່? ກໍໄດ້ຄືກັນນັ້ນແຫຼະ. ມານມາແຕ່ບ້ານເນາະ. ຈັກມານຕອນໃດ? ຊິເວົ້າແນວໃດ? ທຳມະດາເພິ່ນເວົ້າແມ່ນບໍ່ແລະ? ແມ່ເວົ້າຂໍອະນຸຍາດນຳ. ເຈົ້າ. ເງິນຄຳອັດຫູ ເຖົ້າແກ່ແນວໂຮມຜູ້ເກີດກ່ອນ. ຂ້ອຍເວົ້າບໍ່ຖືກໃນລັກສະນະສິນທຳກໍວ່າ ເພິ່ນເວົ້າວ່າແມ່ມານນັ້ນສີ່ເທົ່າອອກ ຫົວງອກສີ່ເທົ່າຕາຍ ເພິ່ນວ່າ. ເລື່ອງຄົນນີ້ນັ້ນ ບໍ່ແມ່ນວ່າມັນແປນ ຂ້ອຍນີ້ປັດ ຫາກຂ້ອຍບໍ່ຢາກໃຫ້ເສຍເມຍ. ເພາະວ່າຄືກັນກັບເຈົ້າ ໂອ້ຍ ເມຍຜູ້ນີ້ມາແປນແລ້ວເນາະ. ແປນເມຍມານັ່ງຢູ່ ນອນຢູ່ເຮືອນເບິ່ງໂທລະສັບ ບໍ່ໄດ້ໜີໂລດ. ເວົ້າແລ້ວກໍຫົວແອະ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 . ເວົ້າຄວາມລາວເທິງໃສ່ກັນບໍ່ລະ ພໍ່ແປຈັກເວົ້າຫຍັງແຫຼະ. ເອົາໂກຍ. ບໍ່ພໍ່ໃຫຍ່ ບັດນາໄດ້ໃສ ຊິເຮັດແນວໃດ? ເຂົາກໍບໍ່ໄດ້ມາແລ້ວ ຊິເຮັດເອງບໍ່? ເອົ້າ ກໍເຮັດເອງແລ້ວ ຂ້ອຍບໍ່ໄດ້ປະໄດ້ນານີ້. ເຈົ້າບໍ່ໄດ້ເຮັດຕໍ່? ຫວ່ານແລ້ວບໍ່ພໍ່ໃຫຍ່? ຍັງບໍ່ໄດ້ຫວ່ານ ມື້ ຊິຢອດເອົາບໍ່ພໍ່ໃຫຍ່? ຈັກມື້ໃດແຫຼະ ຢອດເອົາ ຫຼືຫວ່ານ ເອົາ ລູກຂ້ອຍຊິມາຢອດໃຫ້. ເພິ່ນຈະຢອດໃຫ້ເນາະ ສະແດງວ່າເຈົ້າເຮັດເອງ ຢອດເອງເນາະ ບັດກ່ຽວຈ້າງເຂົາກ່ຽວ. ກ່ຽວກັບລູກຂອງຊື່ລົດກ່ຽວແຫຼະ. ເອົາແລ້ວ ສະບາຍແລ້ວເຈົ້າພໍ່ໃຫຍ່. ຕິແຕ່ມັນໜ້ອຍອີກບໍ່ ໜ້າຂ້ອຍນີ້ ມັນມາມື້ໜຶ່ງບໍ່ສອງມື້ ມັນກໍເຊັດອຸດໆແລ້ວ ລົດກ່ຽວເອງໂລດ. ເຜີໆບໍ່ແລ ຊິໃຫ້ໄປກ່ຽວນາບໍ່ແລແລ້ວ. ເອົາໄປໂລດນາ ມັນເອົາມານີ້ ມັນ ໃຜຕ້ອງການແລ້ວໄປໂລດ ນາໃຜຈະກ່ຽວ. ແຖວນີ້ຢ້ານເຂົາກ່ຽວເບິດທີບຢູ່ບໍ່ຈັກເນາະພໍ່ໃຫຍ່ເນາະ. ນາແຖວບ້ານມັນນັ້ນ ແປນວ່າມັນນາສອງລະດູເດ້. ຍາມແລ້ງແດ່ ຍາມຝົນມັນກໍມັນຊິຊື້ນີ້ 300,000 ພຸ້ນຊື້ຫັ້ນ ຊິນັ້ນ. ຈັ່ງວ່າມັນຖາມຂ້ອຍນັ້ນ ບາດນີ້ປີນີ້ນະ ຂ້ອຍຊິອັນນັ້ນຊະກ່ອນ ປີໜ້າບາງເທື່ອຂ້ອຍກໍບໍ່ເຮັດນານີ້ ຂອງຂ້ອຍເວົ້າກັບລູກຂ້ອຍລະ ແລ້ວມັນວ່າຊິເອົານຳຂ້ອຍປີໜຶ່ງເທົ່າໃດ ຂໍວາສະໜາເລື່ອງອັນນັ້ນນະ ຂ້ອຍວ່າເອົາປີລະ 100 ເອົາປີລະ 100 ເອົາຫຼາຍແທ້ມັນວ່າ. ໂອ້ ຄົນມັນສອງຄົນມັນເວົ້າກະແຕ່ກັບເມຍຂ້ອຍນາ. ຢູ່ສອງຄົນກັບເມຍນີ້ໂຍ ມັນເຫຼືອເຕັງກໍຂາຍເຮີ້ຍວ່າ. ໂອ້ຍ ແນວອື່ນມັນກໍມີຢູ່ດອກ ເງິນຂ້ອຍ ຄ່າບຳເນັດຂ້ອຍໃຫ້ແຕ່ລະປີນັ້ນກໍ ເຈົ້າຊິເອົານຳຂ້ອຍປີໜຶ່ງເທົ່າໃດ ເງິນ 300,000 ນີ້ຊະນາ ລູກເວົ້ານັ້ນ. ຈັ່ງວ່ານັ້ນແຫຼະເຮີ້ຍ ໂຕຊິສົ່ງປີໜຶ່ງເທົ່າໃດກໍ ເຕັງນັ້ນສົ່ງໜ້ອຍ ເຕັງບໍ່ເອົາໄດ໋ ຄັນບໍ່ສົ່ງຫຼາຍ ຄັນເຕັງຢາກໄດ້ຫຍັງ ເຕັງກໍໄດ້ຊື້ພໍນະ ໃຄແດ່ເດີເຮີ້ຍວ່າ. ປີໜຶ່ງ 20 30 ພໍດີເຕັງຊື້ກິນ ມັນກໍເບິດແລ້ວເງິນ 300,000 ນະວ່າ. ຄັນວ່າບໍ່ໄດ້ແທ້ກໍປີລະແສນຊິບໍ່ໄດ້ບໍ່ໃຫ້ເຕັງ ໄດ້ຢູ່ວ່າຊັ້ນນະ ໝໍນັ້ນ. ນີ້ດອກ ເວົ້າກັນກັບລູກນະນີ້ ຂອງລົດບັດເງິນຕົວເອງນີ້ໄປຊື້ນະ ຊີ້ນະ ເວົ້າກັນນະ. ບໍ່ແມ່ນຫຍັງດອກ. ບໍ່ແມ່ນວ່າຂ້ອຍປູຍ່ຳປູຍີລູກເມຍ ເຮັດຫຍັງກະອັນນັ້ນ ອັນນີ້ຊ່ອຍຊອດຊື່ ເວົ້າພື້ນເຮັດກິນເນາະ ເຍາະອອກມາ ເຮີ້ຍ ມາກິນເຂົ້າ ກິນໂລດ ຂ້ອຍອີ່ມແລ້ວ ເວົ້າໃດ ເວົ້າພື້ນເຮັດກິນນະບໍ່? ເອີ ຂ້ອຍເຮັດກິນອອກມາແລ້ວ ປີ້ງປູປີ້ງປາອອກມາແລ້ວ ມາ ມາເອີຍ ກິນເຂົ້າ ກິນແລ້ວ ຂ້ອຍອີ່ມແລ້ວ. ໂອ້ ຂ້ອຍກິນເນາະ.